ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກ ເອກພັດທະນາ EMI. ສູ້ເພື່ອນ້ອງ. ສະບາຍດີທ່ານຜູ້ຊົມ, ຂໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການສູ້ເພື່ອນ້ອງເນາະ. ມື້ນີ້ມາກັນແບບເທບພິເສດອີກແລ້ວທ່ານຜູ້ຊົມ. ວົງມານັ່ງຢູ່ສະຖານທີ່ ນະສະຖານທີ່ແຫ່ງໜຶ່ງທີ່ວ່າມີເບື້ອງຫຼັງເປັນກະຕູບນ້ອຍໆ ກະຕູບຮ້າງໆ ຫຼືຈະເອີ້ນກັນງ່າຍໆວ່າຄືກັບບ້ານຜີສິງທ່ານຜູ້ຊົມ. ມີຜີສິງແທ້ບໍ່? ຜີມີຈິງ ຫຼືບໍ່ມີຈິງ ບໍ່ກ່ຽວກັນຈັກດີ້ທ່ານຜູ້ຊົມ. ກະຕູບນ້ອຍໆ ຫຼືວ່າກະຕູບຮ້າງໆ ຢູ່ທາງດ້ານຫຼັງວົງນີ້ ເພິ່ນບອກວ່າເປັນແຫຼ່ງຂອງຂຸມຊັບ ເປັນແຫຼ່ງຂອງ ເພິ່ນບອກວ່າເປັນແຫຼ່ງການຫາເງິນຫາຄຳ. ຈາກທີ່ມີແຄ່ກະຕູບນ້ອຍໆນີ້ ຈົນມີບ້ານ ມີເຮືອນເປັນຂອງຕົວເອງ ມີດິນຢູ່ ແລະທີ່ສຳຄັນມີລົດຂີ່. ທ່ານຜູ້ຊົມ, ຂຸມຊັບທີ່ເຮົາວ່າກັນນັ້ນ ມັນຄືອີ່ຫຍັງ ເປັນຈັ່ງໃດ? ດຽວພວກເຮົາໄປຕິດຕາມພ້ອມໆກັນເລີຍກັບວົງໃນລາຍການສູ້ເພື່ອນ້ອງໃນມື້ນີ້ ໄປກັນເລີຍ. ສູ້ເພື່ອນ້ອງ. ກ້າວນ້ອຍໆ ສູ່ກ້າວທີ່ຍິ່ງໃຫຍ່ EMI ພ້ອມເບິ່ງແຍງທຸກບາດກ້າວຂອງທ່ານ. ນ້ອງຢາກໃຫ້ແມ່ນ້ອງກັບມາຄືເກົ່າ. ຈາກເລື່ອງລາວຊີວິດຈິງ. ນ້ອງກໍຕ້ອງໄດ້ຂາດໂຮງຮຽນໄປ, ທາງໂຮງຮຽນກໍຕຳໜິ, ຂາດໂຮງຮຽນດຸ. ການຕໍ່ສູ້. ຄວາມກະຕັນຍູ. ສູ້ເພື່ອນ້ອງ. ສູ້ເພື່ອນ້ອງ. ລາຍການດີໆ ທີ່ພ້ອມສົ່ງເສີມເດັກນ້ອຍໝົດທຸກຄົນ. ພົບກັນໄດ້ໃນສະຖານີໂທລະພາບລາວຊ່ອງ 3 ທຸກເຊົ້າວັນເສົາ 8 ໂມງເຊົ້າຫາ 9 ໂມງ. ຜະລິດໂດຍພາບ ແລະ ສຽງ ມີໄຊໂປຣໂມຊັນ. ສົນໃຈຕິດຕໍ່ໂຄສະນາ 020 22471940. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກ ເອກພັດທະນາ EMI. ແດນສະຫວັນຊັ້ນດາວະດຶງຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ. ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ເມື່ອໃກ້ຮອດມື້ເປີດຮຽນ. ຄ່າໃຊ້ຈ່າຍເຫຼົ່ານີ້ກໍນຳມາ ແລ້ວບັນຫານີ້ກໍມັກເກີດ. ແລ້ວຊິເອົາເງິນທາງໃດໃຊ້? ແຕ່ພວກເຮົາມີທາງແກ້. ເງິນກູ້ເພື່ອການສຶກສາ ໃຫ້ວົງເງິນສູງ, ດອກເບ້ຍຕ່ຳ, ເລືອກຈ່າຍໄດ້ຫຼາກຫຼາຍ. ຊີວິດງ່າຍຂຶ້ນຫຼາຍແມ່ນບໍ່? ເງິນກູ້ເພື່ອການສຶກສາ 020 2244 2006 ໃຫ້ວົງເງິນສູງສຸດ 20 ລ້ານກີບ, ດອກເບ້ຍຕ່ຳ 2.99%. ສະຖາບັນການເງິນຈຸລະພາກ ເອກພັດທະນາ 020-2244-2006 ຫຼືຕິດຕໍ່ສາຂາໃກ້ບ້ານທ່ານ ແລະ ພະນັກງານສິນເຊື່ອຜູ້ໃຫ້ບໍລິການ. ສູ້ເພື່ອນ້ອງ. ເອົາລະທ່ານຜູ້ຊົມ, ຕອນນີ້ວົງພາທຸກທ່ານມາສຳຜັດ ແລະ ມານັ່ງຢູ່ໃກ້ໆກັບເຈົ້າຂອງ. ເພິ່ນບອກວ່າບໍ່ໄດ້ເປັນອາຊີບກະສິກອນ, ເປັນອາຊີບຫຍັງ? ເປັນອາຊີບຫັດຖະກຳ. ຫັດຖະກຳນີ້ເປັນອາຊີບອີກໜຶ່ງທີ່ວ່າຫຼາຍໆຄົນຮູ້ຈັກ, ແຕ່ວ່າບໍ່ຮູ້ວ່າວິທີເຮັດ, ການເຮັດແບບໃດ. ແຕ່ວ່າຕອນນີ້ວົງມານັ່ງຢູ່ກັບເຈົ້າຂອງໂຕຈິງໆ ທີ່ເພິ່ນເຮັດກັນຢູ່ເນາະ. ສະບາຍດີເອື້ອຍ. ກ່ອນອື່ນໃຫ້ແນະນຳຕົວເອງກ່ອນເອື້ອຍ ວ່າຊື່ຈັ່ງໃດເອື້ອຍ? ຊື່ອິນ. ເຈົ້າ, ນາມສະກຸນເດ? ວັງຫານ. ວັງຫານເນາະ. ເອື້ອຍອິນ ປັດຈຸບັນນີ້ອາຍຸຈັກປີລະເອື້ອຍ? 42. 42. ໂອ້ ຍັງເອາະໆຢູ່ໄດ໋ນີ້ເອື້ອຍ ຍັງງາມຢູ່ເນາະ. ອ້າວ ເອື້ອຍອິນ ເອື້ອຍອິນເປັນຄົນພື້ນທີ່ແຖວນີ້ບໍ່? ບໍ່ ໄທເມືອງຫຼວງ. ອໍ ເປັນຄົນເມືອງຫຼວງພະບາງ ແຕ່ວ່າຍົກຍ້າຍມາຢູ່ທີ່ວຽງຈັນ. ເຈົ້າ. ມາໄດ້ຈັກປີລະເອື້ອຍ? ໂອ້ ມາໄດ້ດົນແລ້ວ 10 ປາຍປີແລ້ວ. ແຕ່ເປັນສາວວ່າຊີ້ຊະ. ມາເຈີຜູ້ບ່າວວຽງລະຢູ່ເລີຍ. ເຈົ້າ. ອ້າວ ເອື້ອຍອິນ ຫຼັງຈາກທີ່ມາຢູ່ວຽງ ພົບຜູ້ບ່າວວຽງ ແລ້ວກະມາຮັກກັນນີ້ ເລີ່ມອາຊີບຫຍັງກ່ອນໝູ່ໝົດ ທີ່ວ່າເປັນຊາວຫັດຖະກຳນີ້? ຜ້າເຊັດຕີນ. ຜ້າເຊັດຕີນ. ເຈົ້າ. ທີ່ວ່າເຮົາເຫັນຢູ່ຕາມເຮືອນຕາມຊານທີ່ວ່າເອົາໄວ້ເຊັດຕີນແມ່ນບໍ່? ເຈົ້າ. ແລ້ວເຮັດຜ້າເຊັດຕີນມາດົນປານໃດ? 2-3 ປີນີ້ແຫຼະ ຜ້າເຊັດຕີນ. ລາຍໄດ້ເດ ດີບໍ່? ກໍບໍ່ປານໃດ ພໍກຸ້ມເຊົ້າກຸ້ມແລງ. ອໍ ເນື່ອງຈາກສາເຫດຫຍັງ ຜ້າເຊັດຕີນນີ້ມັນຈຶ່ງລາຍໄດ້ບໍ່ດີ ຫຼືວ່າຈັ່ງໃດ? ມັນຊ້າ. ຊ້າ ຊ້າ ຊິເຮັດແລ້ວ. ຊ້າບ່ອນຫຍິບບໍ່ ຫຼືວ່າບ່ອນອຸປະກອນ? ອັນທີໜຶ່ງ ອັນທີໜຶ່ງ ມາແລ້ວກໍ ເຈົ້າ ເອົາໄປຊອກເປົາມາຕັດ. ຊອກເປົາມາຕັດນີ້ຍາກແລ້ວ. ເຮັດຂອບ. ເຮັດຂອບ. ເຮັດຂອບ ແລ້ວກໍໄປຊື້ແພ ແລ້ວກໍມາຕັດເຮັດເປັນວົງມົນ ອີກ ແລ້ວກໍມາເກາະ ເກາະ. ໂອ້ ເກາະໃສ່ເປົາຫັ້ນນະ. ໂດຍ ສະເລ່ຍວ່າຜືນໜຶ່ງນີ້ໃຊ້ເວລາເຮັດຈັກດົນປານໃດ? ຊົ່ວໂມງໜຶ່ງກໍໄດ້ບໍ່ ສາມຜືນ. ໂອ້ຍ ຊົ່ວໂມງໜຶ່ງຕໍ່ສາມຜືນ ສະແດງວ່າມື້ໜຶ່ງເຮັດໄດ້ໜ້ອຍຕົວະ. ໄດ້ໜ້ອຍ ອັນນີ້ວ່າ ມື້ໜຶ່ງນີ້ເຮັດບໍ່ເກີນຈັກຜືນ? 10-20 ຜືນກໍຍັງຍາກ. ໂອ້ ສະແດງວ່າ ແຕ່ກ່ອນນັ້ນປົວລູກອ່ອນແດ່ ບໍ່ມີບັກນ້ອຍນີ້. ເຈົ້າ ມີແອ້ນ້ອຍແດ່ແມ່ນບໍ່? ແລ້ວຫຼັງຈາກນັ້ນກໍຄືເຮັດມາໄດ້ ໂດຍ 3 ປີທີ່ເຮັດຜ້າເຊັດຕີນມາ ສະຫຼຸບວ່າມັນໄປບໍ່ໄດ້ດີວ່າຊີ້ຊະແມ່ນບໍ່? ໜຶ່ງ ກຳລັງແຮງເຮົາເຮັດມັນກໍຊ້າແດ່ແມ່ນບໍ່? ແລ້ວກໍຄວາມຕ້ອງການຂອງຕະຫຼາດພັດຍັງຫຼາຍຢູ່ແມ່ນບໍ່? ເຮົາສົ່ງບໍ່ທັນວ່າຊີ້ຊະ. ແລ້ວປ່ຽນບໍ່? ປ່ຽນ. ຕໍ່ຈາກນັ້ນປ່ຽນມາເຮັດອາຊີບຫຍັງບັດນີ້? ເບາະນັ່ງ. ນີ້ຄືເຮົານັ່ງຢູ່ປັດຈຸບັນນີ້ທ່ານຜູ້ຊົມ ເປັນເບາະນັ່ງເນາະ. ມີຫຼາຍສີຫຼາຍແບບແມ່ນບໍ່ເອື້ອຍ? ຫຼາຍສີ. ໂຕນີ້ເຮັດຍາກກວ່າຜ້າເຊັດຕີນບໍ່? ກໍບໍ່ຍາກປານໃດ ອັນນີ້ໄດ້ຫຼາຍກ່ອນ. ໄດ້ຫຼາຍກວ່າ ສະແດງວ່າຈະໄດ້ຮັບເງິນຫຼາຍຂຶ້ນແມ່ນບໍ່? ແມ່ນແລ້ວ ໄດ້ສອງອັນ 5,000. ສອງອັນ 5,000 ກີບ. ຂາຍພວກເຂົາຂາຍຜັກຂາຍຫຍັງນະ. ທີ່ເຮົາເອົາໄປສົ່ງໃຫ້ກັບຫຼາຍໆຄົນນີ້ແມ່ນສອງອັນ 5,000 ກີບ. ເຈົ້າ. ຕົ້ນທຶນເຮົາເດ ຈະຕ່ຳບໍ່? ຕົ້ນທຶນກໍບໍ່ຫຼາຍ ໂຕນີ້ຕົ້ນທຶນບໍ່ຫຼາຍແມ່ນບໍ່? ແລ້ວເປັນຫຍັງໂຕນີ້ຈຶ່ງດີກວ່າຜ້າເຊັດຕີນ? ອັນນີ້ກໍເມື່ອຍຍັດ ມັນໜັກ ອັນນີ້ນະ. ໜັກ? ແມ່ນລະ. ແລ້ວກໍໄປຊອກອັນຍັດ ແລ້ວກໍຍາກແດ່. ໝາຍເຖິງວ່າອັນວັດສະດຸທີ່ຈະມາຍັດເຮັດເປັນຕັ່ງນັ່ງນີ້ ເບາະນັ່ງນີ້ ມັນຍາກຊີ້ແມ່ນບໍ່? ແມ່ນລະ ເຂົາໄປຕັດຜ້າເຊັດຕີນເດ້ ໂຕອັນເຂົາເຫຼືອຕັດຜ້າເຊັດຕີນ. ສ້ອມ ສ້ອມ ແລ້ວເຮົາມັນໄປຊື້ເອົາມາຍັດ. ເຮົາໄປຊື້ເປັນເປົາບໍ່ເອື້ອຍ? ຊື້ເປັນໂລ ໂລ ຊື້ເປັນໂລ ໂລ 1,000 ກີບ. 10 ໂລກໍ 10,000. ກໍແພງຢູ່ເດ້ເນາະ. ແພງ. ຂະໜາດວ່າຂອງເສດເດ້ຫັ້ນ. ແມ່ນແລ້ວ. ສະຫຼຸບເວົ້າງ່າຍໆວ່າຂີ້ເຫຍື້ອຊື່ໆເນາະ. ຂີ້ເຫຍື້ອເຂົາຍັງຂາຍແພງ. ຂີ້ເຫຍື້ອເຂົາຍັງຂາຍແພງ. ໂອ້ ແລ້ວກໍເຂົາລະມາຂຶ້ນແພນີ້ ຂຶ້ນໄປລະ ໂອ້ ເຮັດນີ້ກໍບໍ່ໄດ້ຫຍັງນະ. ເຂົາຂຶ້ນແພນີ້ລະກໍຊອກແພຍາກ ລະກໍເຊົາ ໂອ້ຍ ປ່ຽນໄປ. ອໍ ໝາຍເຖິງວ່າແພຫຸ້ມນີ້ຂຶ້ນລາຄາ. ແມ່ນແລ້ວ. ຈົນເຮົາກະໄດ້ກຳໄລໜ້ອຍລົງວ່າຊີ້ຊະ. ກຳໄລໜ້ອຍລົງ ລະບໍ່ພໍກິນຫັ້ນນະ. ບໍ່ພໍກິນ. ໂອ້ ປ່ຽນ ລອງເຮັດໝອນລອງເບິ່ງໄປ. ອໍ ໄປເອົາອັນສົບຢູ່ນຳຕະຫຼາດເນາະ. ເຈົ້າ. ໄປເອົາໜ່ວຍລາວກໍມາແທກຕາມນັ້ນລະ. ໂດຍ ລອງມາຕັດເບິ່ງ. ມາຕັດ ແລ້ວກໍໄປຫຍິບ ແລ້ວກໍໄປຂາຍລອງເບິ່ງ ເອົາໄປສົ່ງລອງເບິ່ງ. ຂັ້ນຕອນທຳອິດເນາະ. ບັດນີ້ຕອນທຳອິດລະເປັນແນວນັ້ນ ເອົາໄປສົ່ງລາວ ບັດນີ້ເຂົາວ່າເຂົາໄດ້ຂາຍແລ້ວ ເຂົາກໍເອົາແຈກເບີໂທໃຫ້ເຂົານະ. ເຮົາກໍມີການຕິດຕໍ່ພົວພັນ. ແມ່ນແລ້ວ. ຫຼັງຈາກນັ້ນ ເຂົາໄດ້ຂາຍແລ້ວ ຫຼັງຈາກເຂົາໄດ້ຂາຍແລ້ວ ເຂົາກໍໂທມາສັ່ງເຮົາບັດນີ້ນະ. ເລີ່ມຈຸດປະກາຍ. ແມ່ນແລ້ວ ທຳອິດກໍເປັນນັ້ນ ທຳເລີ່ມເຂົາສັ່ງເຮົາແລ້ວກໍ ບັດນີ້ເຮົາກໍ ໂອ້ ກໍໄປຊື້ແລ້ວ ມາຊື້ ເຮັດໄປເຮັດໄປກໍ ດີຂຶ້ນ ພໍໄດ້ດີຂຶ້ນມາແລ້ວບັດນີ້ນະ. ເສດຖະກິດຄອບຄົວ ແລະ ລາຍຮັບດີຂຶ້ນກວ່າຈາກການເຮັດຜ້າເຊັດຕີນແລ້ວບໍ່ນາງນີ້ບໍ່? ເຈົ້າ. ດີຂຶ້ນກວ່າຫຼາຍແມ່ນບໍ່? ດີຂຶ້ນກວ່າຫຼາຍ. ທຽບກັນແລ້ວນີ້ ຄວນຈະມາເຮັດແຕ່ໂຕນີ້ແຕ່ດົນແລ້ວກໍແລ້ວແມ່ນບໍ່? ແມ່ນແລ້ວ. ໃຊ້ເວລາຢູ່ກັບເບາະນີ້ຈັກປີເອື້ອຍ? ໂອ້ 4 ປີພຸ້ນຕິ. 4 ປີໄດ້. ຈົມຢູ່ກັບຜ້າເຊັດຕີນນີ້ຈັກປີ? ສາມ. 3 ປີ. ອ້າວ 4 ບວກ 3 ເປັນ 7 ທ່ານຜູ້ຊົມ 7 ປີທີ່ລອງຜິດລອງຖືກມາ ຈົນກວ່າຊິມາພົບກັບຕອນນີ້ຄືຈຸດທີ່ມັນຖືກຕ້ອງແລ້ວ ນັ້ນກໍຄືການເຮັດໝອນ. ໝອນ. ອ້າວ ມາເວົ້າເລື່ອງການອາຊີບຫັດຖະກຳເຮັດໝອນນີ້ກ່ອນເອື້ອຍ ເມື່ອຍບໍ່? ອັນຄຳຖາມທີໜຶ່ງ. ເມື່ອຍ ເມື່ອຍກໍໄດ້ອົດເນາະ. ເມື່ອຍແຕ່ກໍໄດ້ອົດ ສູ້ເນາະ. ເຮົາເຮັດຜູ້ດຽວບໍ່ ຫຼືວ່າໄດ້ອາໄສແຮງງານອື່ນມາຊ່ວຍ? ເອົາຜູ້ໜຶ່ງມາຊ່ວຍ. ຖືວ່າ ເອົາເວົ້າງ່າຍໆວ່າໄດ້ຈ້າງຄົນມາຊ່ວຍ. ຄົນມາຊ່ວຍຜູ້ໜຶ່ງ. ເຈົ້າ ຢູ່ຂອບເຂດບ້ານເຮົານີ້ບໍ່? ແມ່ນແລ້ວ. ບ້ານເຮົານີ້. ຖືວ່າມາປະຈຳເຮັດຊ່ວຍທຸກມື້ເລີຍເນາະ. ເຈົ້າ. ຖືວ່າເພິ່ນກໍເຮັດຊຳນານແລ້ວແມ່ນບໍ່? ຊຳນານແລ້ວ ເຮັດໄດ້ດີແລ້ວ ເພາະວ່າມັນກໍໄດ້ເຮັດມາປີປາຍແລ້ວນັ້ນລະ. ປີກວ່າເນາະ. ເຈົ້າ. ບໍ່ຢ້ານລາວໄປຕັ້ງອາຊີບເອງເອື້ອຍ? ບໍ່. ແລ້ວເອົາງ່າຍໆວ່າໝອນນີ້ມີຄວາມຄິດແນວໃດຈຶ່ງຊິວ່າ ເພາະວ່າຜ້າເຊັດຕີນກັບອັນນີ້ຮູ້ແລ້ວວ່າເອົາຂີ້ເຫຍື້ອມາເຮັດເນາະ ຕົ້ນທຶນມັນອາດຈະຕ່ຳ ແລ້ວບັດນີ້ການທີ່ເອົາໝອນມາເຮັດນີ້ ຕົ້ນທຶນອາດສູງຂຶ້ນ ເອື້ອຍເອົາທຶນມາຈາກໃສ? ກະທຶນກະມາຈາກເຮັດເບາະນີ້ແຫຼະ. ເຮັດເບາະນີ້ແຫຼະ ທີ່ເຄີຍເກັບມາ. ເຄີຍເກັບມາເນາະ. ເກັບ 5 ເກັບ 10 ເກັບ 6 ເກັບ 7 ວ່າຊີ້ຊະ. ເຂົ້າຫວຍທ່ອນ ແລ້ວກໍ ໂອ້ ບໍ່ໄດ້ ອັນນີ້ເຮົາກໍປ່ຽນ ໂອ້ ປ່ຽນວິທີຮູບແບບ ວິທີໄປຊື້ອັນນັ້ນອັນນີ້ ຕົວນັ້ນກໍຖືກ ອັນນັ້ນກໍຖືກ ໂດຍ ໂລໜຶ່ງ 3000. ແລ້ວໄດ້ທຶນກ້ອນໃຫຍ່ຈາກຜູ້ໃດທີ່ເພິ່ນຍື່ນມື ຫຼືວ່າຫຍິບຍື່ນຊ່ວຍເຫຼືອ? ກໍມາຈາກນີ້ທີ່ວ່ານັ້ນແຫຼະ. ອໍ ສະຖາບັນ EMI ແມ່ນບໍ່? EMI ນັ້ນແຫຼະ. ອໍ ຊ່ວຍ ໄດ້ເກັບໄດ້ທ້ອນໂຮມນຳເພິ່ນ. ໂຮມນຳເພິ່ນ. ຈັ່ງວ່າມີຢູ່ມີກິນມາຄູ່ມື້ນີ້. ໂອ້ ແມ່ນບໍ່ເອື້ອຍ? ແມ່ນ. ເຮັດໃຫ້ວຽກເຮົາເດີນແມ່ນແລ່ນສະດວກຂຶ້ນ. ເຈົ້າ. ກໍລະນີບໍ່ທັນເດ້ ເພິ່ນໄດ້ຊ່ວຍບໍ່ EMI ນີ້? ຊ່ວຍ. ອໍ ເພິ່ນຊ່ວຍເຮົາເນາະ. ເຈົ້າ. ຖືວ່າອາຊີບຫັດຖະກຳຂອງເຮົານີ້ກະບໍ່ລືມວ່າມັນຍັງມີເພິ່ນທີ່ຍັງຢູ່ທາງເບື້ອງຫຼັງຢູ່ແມ່ນບໍ່? ເຈົ້າ ແມ່ນແລ້ວ. ເຖິງວ່າບໍ່ແມ່ນໂດຍກົງ ແຕ່ກະຊ່ວຍໃນເລື່ອງຂອງທຶນຮອນທີ່ບາງເທື່ອເຮົາຂາດເຂີນແມ່ນບໍ່? ເຈົ້າ ເຈົ້າ. ອີກຢ່າງກະຊ່ວຍໃນການປະຢັດເງິນເຮົາອີກແມ່ນບໍ່? ເຈົ້າ. ອໍ ເອົາລະ ຫຼັງຈາກທີ່ຜະລິດໝອນກັນມາ ລືມຖາມວ່າເຮັດໝອນຕັ້ງແຕ່ມື້ຫຍິບມື້ທຳອິດຈົນມາຮອດມື້ນີ້ ໄດ້ເວລາຈັກປີເລີຍ? ຊິແມ່ນ 2 ປີນີ້ບໍ່? ສອງກວ່າປີນີ້ແມ່ນບໍ່? ເຮືອນ ມາຢູ່ເຮືອນນີ້ກໍ 4 ປີປາຍແລ້ວບໍ່? ແມ່ນ 4-5 ປີແລ້ວບໍ່ ເຮັດໝອນນີ້ເນາະ? 5 ປີລະ ຈາກຈຸດນັ້ນມາຈຸດນີ້ເດີ. ແຕ່ຢູ່ຫ້ອງແຖວ. ອໍ ຫຍິບໝອນນີ້ຈາກຢູ່ຫ້ອງແຖວຈົນມາມີເຮືອນເປັນຂອງຕົວເອງ. ເຈົ້າ. ໂອ້ໂທ້ ທ່ານຜູ້ຊົມ ບໍ່ແມ່ນທຳມະດາເດີ. ອໍ ເມື່ອກ່ອນຍັງຢູ່ຫ້ອງແຖວ. ເຈົ້າ. ກໍຄືວ່າຍັງເປັນຄອບຄົວນ້ອຍຢູ່ວ່າຊີ້ຊະໄປ. ເຈົ້າ. ຈົນມາມີທຶນປຸກເຮືອນປຸກຊານ ປຸກ ປຸກເຮືອນ ແລ້ວກໍແຕ່ກ່ອນແກ່ລໍ້ ດຽວນີ້ລະມີລົດ. ລະມີລົດຮຸນໄດສຳລັບຂົນເຄື່ອງຮຽບຮ້ອຍ. ເຈົ້າ. ຂັບເອງ. ຂັບເອງອີກ? ເຈົ້າ. ສົ່ງເອງ? ເຈົ້າ. ບໍ່ໄດ້ສົນໃຜອີກ? ບໍ່. ເຊື່ອບໍ່ວ່າທ່ານຜູ້ຊົມ ແຄ່ອັນພຽງແຕ່ຜະລິດຕະພັນນ້ອຍໆ ທີ່ທຸກຄົນອາດຈະຄິດວ່າມັນເປັນອີ່ຫຍັງທີ່ບໍ່ໄດ້ມີລາຄາຫຼາຍພໍປານໃດເນາະ. ເຈົ້າ. ຜ້າເຊັດຕີນກໍບໍ່ໄດ້ແພງ. ບໍ່ໄດ້ແພງ. ອັນລະ 2000 ກີບ 3000 ກີບແມ່ນບໍ່ເອື້ອຍ? ເບາະນັ່ງຈັ່ງຊີ້ກໍບໍ່ໄດ້ແພງ ມີກັນຂາຍກັນທົ່ວບ້ານທົ່ວເມືອງ. ເຈົ້າ. ນະ ແລ້ວກໍແຕ່ວ່າສົບໝອນນີ້ກໍຄືຄົນເຮົາກໍນອນໝອນກັນທຸກມື້ທຸກຄືນຢູ່. ເຈົ້າ. ແລ້ວເປັນຫຍັງອັນໝອນມັນຄືໄດ້ລາຄາກວ່າເອື້ອຍ? ຈັ່ງວ່າ ບໍ່ຮູ້ສາເຫດແມ່ນບໍ່? ບໍ່ຮູ້ສາເຫດ. ຮູ້ແຕ່ວ່າກະຈາຍສິນຄ້າໄປແລ້ວປຸບ ກະແສຕອບຮັບຈາກແມ່ຄ້າພັດມາຫຼາຍແມ່ນບໍ່? ເຈົ້າ. ໂອ້ ຕອນນີ້ກໍຄືເວົ້າງ່າຍໆວ່າຫຍິບຈົນຊິບໍ່ທັນແລ້ວແມ່ນບໍ່ນີ້? ບໍ່ທັນ. ເຮັດເທົ່າໃດກໍບໍ່ພໍ ຈັ່ງວ່າ ສິນຄ້າຈົນບໍ່ເຫຼືອຢູ່ໃນເຮືອນເລີຍແມ່ນບໍ່? ບໍ່ເຫຼືອ. ເອົາແຜນອະນາຄົດຂ້າງໜ້າເອື້ອຍ ຫຼັງຈາກທີ່ຫຍິບບໍ່ທັນ ສົ່ງບໍ່ທັນແລ້ວ ເອື້ອຍມີແຜນຫຍັງກັບຂ້າງໜ້າຕໍ່ໄປນີ້? ຕໍ່ໜ້ານີ້ເຮົາຢາກມີວ່າ ຢາກຕັ້ງ ຄັນເຮົາມີດິນເນາະ ຢາກ ເຈົ້າ ຕັ້ງເປັນໂຮງງານນ້ອຍໜ້ອຍໜຶ່ງ ເອົາຄົນມາເຮັດຈັກ 10 ຄົນ ເນາະ ຈັກ 10 ຄົນນີ້ມາຕັ້ງເປັນໂຮງງານນ້ອຍຢູ່ນີ້ ເອົາ ຕໍ່ໜ້າໄປເຮົາຢາກເປັນແນວນີ້ ຄັນວ່າ ເປັນໄປໄດ້ ເປັນໄປໄດ້ເນາະ. ເຊື່ອແນ່ວ່າໜ້າຈະເປັນໄປໄດ້ເນາະເອື້ອຍ ເພາະວ່າຕອນນີ້ເສດຖະກິດເອື້ອຍກຳລັງດີຂຶ້ນແມ່ນບໍ່? ເຈົ້າ. ການຕະຫຼາດກຳລັງດີຂຶ້ນເນາະ. ເຈົ້າ. ກໍຄືວ່າຕອນນີ້ແຜນອະນາຄົດຂ້າງໜ້າ ທ່ານຜູ້ຊົມ ເອື້ອຍເພິ່ນບອກວ່າຢາກຈະເຮັດເປັນໂຮງງານນ້ອຍ ມີຄົນແຮງງານ ຫຼື ມີພະນັກງານຢູ່ປະມານ 5 ຫາ 10 ຄົນ ໂດຍມີເອື້ອຍເປັນຜູ້ນຳພາ. ເປັນ 10 ຄົນນີ້ແຫຼະ. ບໍ່ເອົາຫຼາຍກວ່າຫັ້ນເນາະ. ແຕ່ວ່າຕອນນີ້ກໍຄືທ້ອນໂຮມສະສົມເງິນໄປຕື່ມອີກເນາະ. ເຈົ້າ. ກໍຂໍໃຫ້ສິ່ງທີ່ເອື້ອຍຄິດ ແລະ ສິ່ງທີ່ເອື້ອຍປາດຖະໜາໄວ້ຂ້າງໜ້າເປັນຄວາມຈິງແລ້ວກັນເນາະ. ເຈົ້າ. ໄດ້ມາແນະນຳຂໍ້ມູນກັບທ່ານຜູ້ຊົມຈັ່ງຊີ້ ຫວັງວ່າ ທ່ານອາດຈະຄິດວ່າອາຊີບນີ້ເປັນອີກອາຊີບໜຶ່ງທີ່ເປັນຕາໜ້າຈະເຮັດໄດ້ເນາະ. ສົນໃຈຕິດຕໍ່ເອື້ອຍໄດ້ເບີທີ່ 55108748. ເອົາໃໝ່ອີກຄັ້ງໜຶ່ງເອື້ອຍ. 55108748. ເນາະ ທ່ານຜູ້ຊົມ ຕາມເບີໂທລະສັບທີ່ຂຶ້ນເທິງໜ້າຈໍນີ້ ສາມາດຕິດຕໍ່ເອື້ອຍເພິ່ນມາໄດ້ວ່າ ຢາກຈະໄດ້ໝອນງາມໆ ເຈົ້າ ຫຼືວ່າຢາກຈະເປັນຕົວແທນຈຳໜ່າຍ ຕິດຕໍ່ເບີນີ້ ໄດ້ສະບາຍເລີຍແມ່ນບໍ່? ສະບາຍເລີຍ. ຍິນດີຈັດໃຫ້ເນາະທ່ານຜູ້ຊົມ. ເຈົ້າ ດຽວຈັກໜ່ອຍເຮົາໄປເບິ່ງບາງວັດສະດຸ ຫຼືບາງອຸປະກອນທີ່ເອື້ອຍເພິ່ນມີຢູ່ເນາະ ເພາະວ່າສິນຄ້າສ່ວນໃຫຍ່ລະສົ່ງອອກແລ້ວເນາະເອື້ອຍເນາະ. ດຽວພວກເຮົາພາກັນໄປເບິ່ງແລ້ວກັນວ່າວັດສະດຸ ແລ້ວກະໂຮງງານນ້ອຍໆຂອງເພິ່ນ ນ້ອຍໆ ຕອນນີ້ຍັງເປັນນ້ອຍໆຢູ່ ເຈົ້າ ຊິກ້າວເປັນຈຸດໃຫຍ່ໆນັ້ນຕ້ອງເລີ່ມຈາກຈຸດໃດ? ດຽວໄປເບິ່ງພ້ອມໆກັນທ່ານຜູ້ຊົມ. ສູ້ເພື່ອນ້ອງ. ທ້ອນເງິນເປັນສິ່ງທີ່ດີ ເພື່ອເປັນທຶນການສຶກສາຕໍ່ໆໄປ. ເຮົາທ້ອນເງິນມ້ຽນເພື່ອອະນາຄົດຂອງເຮົາ. ເພິ່ນສອນໃຫ້ເຮົາປະຢັດ, ເພິ່ນສອນໃຫ້ເຮົາຈ່າຍ. ເຮົາທ້ອນເງິນນີ້ດີ, ທ້ອນໄວ້ເພື່ອອະນາຄົດຕໍ່ໄປ. ດີໃຈຫຼາຍທີ່ໄດ້ມີເງິນໃນອະນາຄົດ. ຝາກເພື່ອອະນາຄົດຂ້າງໜ້າ. ເພິ່ນເປີດໂອກາດໃຫ້ເຮົາ ເພື່ອເຮັດໃຫ້ເຮົາບໍ່ໃຊ້ຟຸມເຟືອຍ, ປະຢັດຊ່ວຍຄອບຄົວ. ໄດ້ມີບັນຊີເງິນຝາກເປັນຂອງຕົວເອງ, ມີເງິນທ້ອນໄວ້ເພື່ອອະນາຄົດ, ໃຊ້ຍາມຈຳເປັນເຮົາກໍເອົາອອກມາໃຊ້. EFI ກໍສອນໃຫ້ເຮົາຮູ້ຈັກການວາງແຜນເພື່ອອະນາຄົດ. ຂອບໃຈທີ່ເຮັດໃຫ້ເຮົາມີໂອກາດຝາກເງິນ, ຮູ້ຈັກການຊ່ວຍເຫຼືອພໍ່ແມ່. ແດນສະຫວັນຊັ້ນດາວະດຶງຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ. ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ເພາະຊີວິດທຸລະກິດມັນຕ້ອງໄວ ແລ້ວຊິມານັ່ງຊື່ໆກັນເຮັດຫຍັງ? ໄປເຮັດວຽກ! ຊື້ ຂາຍ ໝົດ. ບໍ່ມີທຶນໝູນວຽນເຮັດຈັ່ງໃດ? ກູ້. ກູ້ບໍ່ໄດ້ເຮັດຈັ່ງໃດ? ຊີວິດເບິ່ງງ່າຍຂຶ້ນຫຼາຍແມ່ນບໍ່? ສະຖາບັນການເງິນຈຸລະພາກເອກພັດທະນາ EMI ຢືມງ່າຍໄດ້ໄວ ໂທເລີຍ ຫຼືຕິດຕໍ່ສາຂາໃກ້ບ້ານທ່ານ. ທ້ອນເງິນເປັນສິ່ງທີ່ດີ ເພື່ອເປັນທຶນການສຶກສາຕໍ່ໆໄປ. ເຮົາທ້ອນເງິນມ້ຽນເພື່ອອະນາຄົດຂອງເຮົາ. ເພິ່ນສອນໃຫ້ເຮົາປະຢັດ, ເພິ່ນສອນໃຫ້ເຮົາຈ່າຍ. ເຮົາທ້ອນເງິນນີ້ດີ, ທ້ອນໄວ້ເພື່ອອະນາຄົດຕໍ່ໄປ. ດີໃຈຫຼາຍທີ່ໄດ້ມີເງິນໃນອະນາຄົດ. ຝາກເພື່ອອະນາຄົດຂ້າງໜ້າ. ເພິ່ນເປີດໂອກາດໃຫ້ເຮົາ ເພື່ອເຮັດໃຫ້ເຮົາບໍ່ໃຊ້ຟຸມເຟືອຍ, ປະຢັດຊ່ວຍຄອບຄົວ. ໄດ້ມີບັນຊີເງິນຝາກເປັນຂອງຕົວເອງ, ມີເງິນທ້ອນໄວ້ເພື່ອອະນາຄົດ, ໃຊ້ຍາມຈຳເປັນເຮົາກໍເອົາອອກມາໃຊ້. EFI ກໍສອນໃຫ້ເຮົາຮູ້ຈັກການວາງແຜນເພື່ອອະນາຄົດ. ຂອບໃຈທີ່ເຮັດໃຫ້ເຮົາມີໂອກາດຝາກເງິນ, ຮູ້ຈັກການຊ່ວຍເຫຼືອພໍ່ແມ່. ນ້ອງຢາກໃຫ້ແມ່ນ້ອງກັບມາ ຈາກເລື່ອງລາວຊີວິດຈິງ. ນ້ອງກໍຕ້ອງໄດ້ຂາດໂຮງຮຽນໄປ, ທາງໂຮງຮຽນກໍຕຳໜິ ຂາດໂຮງຮຽນດຸ. ການຕໍ່ສູ້, ຄວາມກະຕັນຍູ. ສູ້ເພື່ອນ້ອງ. ສູ້ເພື່ອນ້ອງ. ລາຍການດີໆທີ່ພ້ອມສົ່ງເສີມເດັກນ້ອຍໝົດທຸກຄົນ. ພົບກັນໄດ້ໃນສະຖານີໂທລະພາບລາວຊ່ອງ 3 ທຸກເຊົ້າວັນເສົາ 8 ໂມງເຊົ້າຫາ 9 ໂມງ. ຜະລິດໂດຍພາບ ແລະ ສຽງມີໄຊໂປຣໂມຊັນ. ສົນໃຈຕິດຕໍ່ໂຄສະນາ 020-2247-1940. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ເອົາລະທ່ານຜູ້ຊົມ, ຕອນນີ້ວົງມາພົບກັບເອື້ອຍນິນອີກຄັ້ງໜຶ່ງ. ສະບາຍດີເອື້ອຍນິນ. ສະບາຍດີ. ເຈົ້າ, ຕອນນີ້ເອື້ອຍກຳລັງເຮັດຫຍັງຢູ່ນີ້? ຫຍິບໜ່ວຍໝອນ. ຫຍິບໜ່ວຍໝອນ, ບໍ່ໄດ້ຫຍິບໜ່ວຍແມວຕິ? ເຈົ້າ. ອັນນີ້ແຫຼະທ່ານຜູ້ຊົມ ເຂົາເຈົ້າເອີ້ນວ່າຜົວຫຍິບເມຍແຊວ. ເມຍແຊວເປັນຈັ່ງຊີ້ແມ່ນບໍ່? ແມ່ນແລ້ວ. ທີ່ເຮົາກຳລັງຫຍິບຢູ່ນີ້ນີ້ ເຂົາເອີ້ນວ່າຫຍັງເອື້ອຍ? ເອີ້ນເປັນໜ່ວຍໝອນ. ໜ່ວຍໝອນ. ດຽວຂໍວົງເບິ່ງກ່ອນວ່າ ນີ້ເປັນຜ້າເນາະ. ເຈົ້າ. ເປັນຫຍັງເປັນຜ້າຊື່ໆ? ແມ່ນແລ້ວ. ອັນນີ້ແມ່ນດ້ານທີ່ເຮົາໝູນກັນ ຫຼືວ່າດ້ານໜ້າແມ່ນບໍ່? ແມ່ນແລ້ວ. ທາງນີ້ເດ? ທາງນີ້ທາງໃນ. ທາງປີ້ນແມ່ນບໍ່? ທາງໃນແມ່ນບໍ່? ແລ້ວວິທີການເຮັດກໍຄືກີບເຂົ້າຈັ່ງຊີ້ບໍ່? ເຈົ້າ. ແລ້ວຫຍິບແມ່ນບໍ່? ເອົາ ສາທິດເບິ່ງເອື້ອຍ ສາທິດເບິ່ງເນາະ. ເປັນໜ່ວຍກ່ອນເນາະ. ແລ້ວມື້ໜຶ່ງເອື້ອຍຫຍິບປະມານຫຼາຍປານໃດເອື້ອຍ? ໂອ້ 40-50 ພຸ້ນແຫຼະ. 40 ຫາ 50 ໜ່ວຍ. ປາດໂທ້ ບໍ່ແມ່ນຂອງທຳມະດາ. ໂອ້ ສະແດງວ່າ 40-50 ໜ່ວຍຕໍ່ມື້ນີ້ຍັງບໍ່ພໍຕໍ່ຄວາມຕ້ອງການຢູ່. ເຈົ້າ. ໂອ້ຍ ສະແດງວ່າຈະຕ້ອງໄດ້ເພີ່ມ ຂ້ຽວຈັດການເປັນໂຮງງານຢ່າງດ່ວນເດີເອື້ອຍເດີ. ເອົ້າ ສະແດງວ່າຫຍິບບໍ່ຍາກໂຕນີ້ນະ. ບໍ່ຍາກ. ເຮົາລຶ້ງແລ້ວເດ້. ລຶ້ງແລ້ວເນາະ ຊຳນານແລ້ວເນາະ. 5 ປີທ່ານຜູ້ຊົມ ບໍ່ຊຳນານກໍເປັນເລື່ອງແປກລະ. ໂອ້ ຫຍິບງ່າຍເນາະ. ຄັນໃຫ້ວົງຫຍິບນີ້ປະມານມື້ໜຶ່ງຊິໄດ້ບໍ່ນີ້ ສອງອັນນີ້? ອໍ ຫຍິບ ແລ້ວເປັນຫຍັງເຮົາຈ່ອງອັນນີ້ໄວ້? ບ່ອນຍັດ. ອໍ ເຮົາຊິຍັດໃສ່ນີ້ນີ້ແມ່ນບໍ່? ແລ້ວກໍມາຫຍິບອີກ ແລ້ວຫຍິບມື. ຫຼັງຈາກທີ່ເອື້ອຍຫຍິບຈັ່ງຊີ້ແລ້ວ ເຮົາຈະໄປຍັດ. ເຈົ້າ. ເອົາຜ້າເສດເອົາຫຍັງຍັດໃສ່ແມ່ນບໍ່? ຟອງນ້ຳຍັດໃສ່. ຟອງນ້ຳຍັດໃສ່. ເຈົ້າ. ຫຼັງຈາກນັ້ນຈຶ່ງຄ່ອຍມາຫຍິບປິດອີກບາດໜຶ່ງ. ຫຍິບປິດ ແລ້ວກໍມາແພັກຖົງຢາງ. ແພັກຖົງຢາງ. ເຈົ້າ. ສົ່ງ. ຖົງຢາງ ແລ້ວກໍໄປສົ່ງຕະຫຼາດ. ຖືວ່າສຳເລັດ. ເຈົ້າ. ອໍ ເອົາ ຫຍິບ ຫຍິບ ຫຍິບເອື້ອຍ ຫຍິບຕໍ່. ດຽວຈັກໜ່ອຍໃຫ້ເອື້ອຍໄປສາທິດວິທີການຍັດໝອນໃຫ້ເບິ່ງອີກບາດໜຶ່ງເນາະ. ເຈົ້າ. ດຽວເຮົາຊິຫຍິບຫຼາຍປານໃດມື້ນີ້ນີ້ ສະເພາະມື້ນີ້ເອງ? ໝົດນີ້ແຫຼະ. ໝົດນີ້ເນາະ ເທົ່າທີ່ເຫັນນີ້ເນາະ. ຄາດວ່າຈະໃຊ້ເວລາດົນປານໃດ? ຫຍິບບໍ່ຮອດເຄິ່ງມື້. ບໍ່ຮອດເຄິ່ງມື້. ຕັ້ງໃຈຫຍິບ. ເຊົ້າໜຶ່ງເນາະ ເວົ້າຊະ ເຊົ້າໜຶ່ງໄດ້ເນາະ. ເຊົ້າໜຶ່ງ. ແຕ່ຖ້າວ່າມື້ໃດອໍເດີຫຼາຍນີ້ກໍໝົດມື້ແມ່ນບໍ່? ແມ່ນແລ້ວ. ໂອ້ ອີງຕາມລູກຄ້າສັ່ງມາເນາະ. ຕາມລູກຄ້າສັ່ງ. ອໍ ກໍດີຢ່າງໜຶ່ງເດ້ເອື້ອຍເນາະ ວ່າບໍ່ໄດ້ໄປຕາກແດດເນາະເອື້ອຍເນາະ. ແມ່ນແລ້ວ. ຢູ່ໃນຮົ່ມ. ຈັກນີ້ເປັນຈັກຫຍິບອັນອັດຕະໂນມັດ ຫຼືວ່າຈັກໄຟຟ້າ? ຈັກໄຟຟ້າ. ອ້າວ ຊັ້ນຄັນໄຟຟ້າບໍ່ມາເດຊັ້ນ? ບໍ່ໄດ້ຫຍິບ. ຫຍຸ້ງແລ້ວທ່ານຜູ້ຊົມເອີຍ. ເພິ່ນບອກວ່າຄັນມື້ໃດໄຟຟ້າບໍ່ມາ ມື້ນັ້ນບໍ່ໄດ້ຫຍິບ ສະແດງວ່າມື້ນັ້ນບໍ່ມີເຂົ້າກິນແລ້ວເນາະ. ບໍ່ແມ່ນ ກໍຕ້ອງມີຫຍິບເຜື່ອໄວ້ເນາະ ເຜື່ອວ່າມື້ໃດໄຟຟ້າບໍ່ມາ ເພາະວ່າໄດ້ໃຊ້ຈັກໄຟຟ້າ. ຕົ້ນທຶນຈັກໜ່ວຍໜຶ່ງນີ້ແພງບໍ່ເອື້ອຍ? ຈັກທີ່ເອົາຫຍິບນີ້ ລ້ານປາຍນີ້ແຫຼະ. 1 ລ້ານປາຍກີບ. ໂອ້ ກໍແພງເຕີບເລີຍເນາະ. 1,750,000. ໂອ້ຍ ໄລ່ 2 ລ້ານເລີຍ ຊິເປັນຫຍັງເອື້ອຍ? ຄ່ານ້ຳມັນລົດເຮົາໄປຊື້ເດ້. ອໍ ຫຍິບແລ້ວເນາະ. ຕອນນີ້ຍັງບໍ່ທັນເຫັນເປັນຮູບເປັນຮ່າງເທື່ອທ່ານຜູ້ຊົມ ວ່າໝອນມັນເປັນຈັ່ງໃດ ຊິນອນກັນຈັ່ງໃດ ຊິນອນແຕ່ຜ້າບາງໆນີ້ກໍບໍ່ໄດ້. ດຽວຈັກໜ່ອຍຊິໃຫ້ເອື້ອຍນິນພາໄປເບິ່ງຂັ້ນຕອນຂອງການຍັດເນາະເອື້ອຍເນາະ. ຈ້ະ ດຽວທ່ານຜູ້ຊົມພວກເຮົາໄປເບິ່ງພ້ອມໆກັນວ່າຂັ້ນຕອນຂອງການຍັດໝອນເປັນແບບໃດ ແລ້ວຈຶ່ງມາເບິ່ງວ່າເພິ່ນຊິຫຍິບຕິດ ແລ້ວກາຍເປັນໝອນເປັນແບບໃດອີກ. ໄປຕິດຕາມນຳກັນເລີຍ. ສູ້ເພື່ອນ້ອງ. ແດນສະຫວັນຊັ້ນດາວະດິງຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ພາຂັນ. ຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ ຄຳມີຄຸນນະພາບ ບໍລິການທີ່ມາຈາກໃຈ. ກ້າວນ້ອຍໆ ສູ່ກ້າວທີ່ຍິ່ງໃຫຍ່. EMI ພ້ອມເບິ່ງແຍງທຸກບາດກ້າວຂອງທ່ານ. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ຖອນເງິນເປັນສິ່ງທີ່ດີ ເພື່ອເປັນທຶນການສຶກສາຕໍ່ໆໄປ. ເຮົາຖອນເງິນມ້ຽນເພື່ອອະນາຄົດຂອງເຮົາ. ເພິ່ນສອນໃຫ້ເຮົາປະຢັດ, ເພິ່ນສອນໃຫ້ເຮົາຈ່າຍ. ເຮົາຖອນເງິນນີ້ດີ, ຖອນໄວ້ເພື່ອອະນາຄົດຕໍ່ໄປ. ດີໃຈຫຼາຍທີ່ໄດ້ມີເງິນໃນອະນາຄົດ. ຝາກເພື່ອອະນາຄົດຂ້າງໜ້າ. ເພິ່ນເປີດໂອກາດໃຫ້ເຮົາ ເພື່ອເຮັດໃຫ້ເຮົາບໍ່ໃຊ້ຟຸມເຟືອຍ, ປະຢັດຊ່ວຍຄອບຄົວ. ໄດ້ມີບັນຊີເງິນຝາກເປັນຂອງຕົວເອງ, ມີເງິນທ້ອນໄວ້ເພື່ອອະນາຄົດ, ໃຊ້ຍາມຈຳເປັນເຮົາກໍເອົາອອກມາໃຊ້. EMI ກໍສອນໃຫ້ເຮົາຮູ້ຈັກການວາງແຜນເພື່ອອະນາຄົດ. ຂອບໃຈທີ່ເຮັດໃຫ້ເຮົາມີໂອກາດຝາກເງິນ, ຮູ້ຈັກການຊ່ວຍເຫຼືອພໍ່ແມ່. ເອົາລະທ່ານຜູ້ຊົມ, ຕອນນີ້ວົງຢູ່ກັບກອງຂີ້ເຫຍື້ອ ຫຼືວ່າວັດສະດຸສິ່ງທີ່ຫຼາຍໆຄົນເອີ້ນວ່າມັນບໍ່ມີປະໂຫຍດແລ້ວ. ເອີ້ນວ່າຂີ້ເຫຍື້ອນັ້ນແຫຼະເນາະ. ດຽວ ໂອ້ຍ ໝົ້ນໄປຫາເອື້ອຍຂ້ອຍກ່ອນ. ໂອ້ຍ ນີ້ເປັນບ່ອນທີ່ເອື້ອຍໃຊ້ຍັດໝອນບໍ່ເອື້ອຍ? ອັນນີ້ເປັນສິ່ງທີ່ເຂົາເຈົ້າເອີ້ນວ່າຫຍັງນີ້? ຟອງນ້ຳ. ຟອງນ້ຳ. ເຮົາໄປຊື້ມາບໍ່? ເຮົາໄປຊື້. ຊື້ມາແຕ່ໃສ? ຢູ່ຫຼັກ 19. ໂອ້ ຫຼັກ 19 ເນາະ, ນຶກວ່າໄປຊື້ມາແຕ່ຕະຫຼາດດົງບາຄາຍຊັ້ນດອກ, ບໍ່ແມ່ນ. ເອົາເອື້ອຍ, ຟອງນ້ຳແນວນີ້ນີ້ເພິ່ນຂາຍເທົ່າໃດ? ຂາຍຈັ່ງໃດ? ໂລໜຶ່ງ 7000. ໂລໜຶ່ງ 7000 ກີບ. ອ້ຳ ເບົາໆນີ້ເດ້. ໂອ້ຍ ສະແດງວ່າໂລໜຶ່ງກໍໄດ້ຫຼາຍຕົວະ. ໂລໜຶ່ງກໍ 10 ປາຍໂລ. ໂອ້ ເປົາໃຫຍ່ໃດ. ແມ່ນລະ. ໂອ້ຍ ແລ້ວເປົາໜຶ່ງຍັດໄດ້ຈັກໝອນ? ບໍ່ຮູ້ ບໍ່ກະ. ກະບໍ່ໄດ້. ກະບໍ່ໄດ້. ຮູ້ແຕ່ວ່າໄດ້ຫຼາຍ. ແລ້ວຂັ້ນຕອນວິທີການຍັດນີ້ຕ້ອງມີເທັກນິກ ຕ້ອງມີວິທີຫຍັງບໍ່? ເອົາຕົວໃດໃສ່ກ່ອນ? ເອົາຟອງນ້ຳໃສ່ກ່ອນ. ເອົາຟອງນ້ຳໃສ່ກ່ອນ. ແຈມໆ ໃຫ້ມັນລຽບ. ໝາຍຄວາມວ່າຍັດທາງດ້ານແຈໆ ດ້ານຂ້າງໃຫ້ມັນງາມໆກ່ອນແມ່ນບໍ່? ເພື່ອວ່າມັນຈະບໍ່ໄດ້ຍຸບງ່າຍແມ່ນບໍ່ເອື້ອຍ? ຫຼັງຈາກນັ້ນກໍຄືຍັດໃຫ້ມັນເຕັມບັດນີ້. ເອົາ ຊ່ວຍໆໆ ທຳມາຫາກິນຊ່ວຍກັນບັດນີ້. ນີ້ໆ ເລື່ອງສີສັນບໍ່ກ່ຽວເນາະ, ເອົາເຂົ້າໄປໂລດແມ່ນບໍ່? ສີໃດກໍໄດ້. ສີໃດກໍໄດ້ ສີໃດກໍໄດ້ ຍັດເຂົ້າໄປເລີຍ. ນີ້ ໂອ້ ມີຫຼາຍແບບເນາະ, ມີທັງແຜ່ນ ມີທັງອີ່ຫຍັງເປັນ ອັນນີ້ໃສ່ແຈມັນເປັນ ໃສ່ແຖວແຈໆມັນແມ່ນບໍ່ເອື້ອຍ? ບໍ່ໃຫ້ມັນເປັນກ້ອນ. ບໍ່ໃຫ້ມັນເປັນກ້ອນ. ແນ່ ທ່ານຜູ້ຊົມເຫັນບໍ່? ເລີ່ມເປັນຮູບເປັນຮ່າງ ຄືໝອນແລ້ວເນາະ ບັດນີ້ເນາະ. ເມື່ອກີ້ຫັ້ນເປັນສົບຊື່ໆເນາະ, ສົບໝອນຊື່ໆວ່າຊີ້ຊະ ຫຼືວ່າຜ້າຫຸ້ມໝອນ. ແຖວອີກແບບໜຶ່ງ ໝອນ ເປັນໜ່ວຍ ໜ່ວຍໝອນມັນຈະເປັນຈັ່ງຊີ້ເນາະ. ດຽວມື້ໜຶ່ງນີ້ໃຊ້ເວລາຍັດນີ້ສູງສຸດເທົ່າທີ່ເອື້ອຍເຄີຍເຮັດມາໄດ້ຈັກອັນໜ່ວຍເອື້ອຍ? 50. 50. ໂອ້ໂຫຍ ບໍ່ເມື່ອຍຫວາເອື້ອຍ? ເມື່ອຍເນາະ, ອາກາດກໍຮ້ອນອີກເນາະ. ແຕ່ກໍຕ້ອງໄດ້ຍັດເນາະ. ເວົ້າງ່າຍໆ ທ່ານຜູ້ຊົມ ເອື້ອຍນິນນີ້ມັກຍັດ ຍັດ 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 ເພິ່ນວ່າຍັດທຸກມື້ ຍັດທຸກເວັນ. ແລ້ວຖ້າວ່າຄົນປົກກະຕິທີ່ວ່າບໍ່ໄດ້ເຄີຍຍັດຮຽນ ບໍ່ເຄີຍຮຽນຮູ້ນີ້ ຊິຍັດເປັນບໍ່? ບໍ່ ບໍ່ເປັນ. ບໍ່ງາມເລີຍແມ່ນບໍ່? ງາມ ຍັດ ເຫັນຮູ້ໂລດແມ່ນບໍ່? ໄປສົ່ງແມ່ຄ້າເຂົາກໍບໍ່ເອົາອີກ? ບໍ່ເອົາ. ໂອ້ ເຂົາເອົາ ເຂົາບໍ່ໄດ້ຂາຍ ເນາະ. ແມ່ນເດ້ເນາະ ເພາະວ່າຄັນຂີ້ຮ້າຍແລ້ວກໍບໍ່ໄດ້ຂາຍ ເຂົາກໍບໍ່ເອົາເນາະ. ມັນຕ້ອງແມ່ນມືອາຊີບແບບຊີ້ແມ່ນບໍ່? ເອີຍ ປະສົບການ 5 ປີ ທ່ານຜູ້ຊົມ ສ່ວນຊິຍັດໝອນເປັນ. ຄັນແມ່ນວົງນີ້ຮຽນປະມານ ເອົາ 10 ຊະນະ ຈັກ 10 ປີຊະເນາະ ບໍ່ໄວຄືເອື້ອຍດອກ. ເອົ້າ ມັນບໍ່ຂາດຫວາເອື້ອຍ ຍັດເຮົາໄປຫຼາຍໆຊີ້ ບໍ່ຂາດງ່າຍໆແມ່ນບໍ່? ແລ້ວການຍັດນີ້ ຍິ່ງເຮັດໃຫ້ມັນໜາເທົ່າໃດ ຍິ່ງກຸ້ມດົນເທົ່ານັ້ນແມ່ນບໍ່? ມັນຕຶງ ມັນງາມ. ມັນຕຶງ ມັນງາມ ຍິ່ງກຸ້ມດົນແມ່ນບໍ່? ນີ້ໃກ້ຊິແລ້ວແລ້ວແມ່ນບໍ່ນີ້? ເຄຍພຸ້ນມາເດ້. ອ້າວ ເຄຍພຸ້ນມາແດ່. ບໍ່ມີໃຜຈີກເນາະ. ບໍ່ມີໃຜໄປ. ອ້າວ ຄົນຈີກກ່ອນ. ອ້າວ ອ້າວ ເອົາໄປ ເຄຍໄປ ນີ້ ໂອ້ ມັນກະໃຊ້ຫຼາຍເດ້ເນາະ. ຫຼາຍ ໜ່ວຍໜຶ່ງກໍເກືອບຮອດໂລນະ. ໂອ້ ຟອງນ້ຳລະລ້ານີ້ກະໜັກເຕີບເດ້ເນາະ ຄັນຍັດເປັນຮອດກິໂລນີ້ເນາະ. ອ້າວ ເກັບໃສ່ ໄດ້ແລ້ວແມ່ນບໍ່? ອ້າວ ນີ້ ປຶບ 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 ຕົບສາກ່ອນ ທົດສອບວ່າມັນແໜ້ນແຂງແກ່ນດີບໍ່ແມ່ນບໍ່? ນະ ມາໂຊເບິ່ງເອື້ອຍ. ເອົາລະ ນີ້ທ່ານຜູ້ຊົມ ເວົ້າງ່າຍໆວ່າເປັນຜະລິດຕະພັນຫັດຖະກຳທີ່ເກີດຈາກວັດສະດຸທີ່ເຫຼືອໃຊ້ແລ້ວ. ເອົາງ່າຍໆກໍຄືຄົນບໍ່ໃຊ້ລະ ຂີ້ເຫຍື້ອວ່າຊີ້ຊະ. ແຕ່ເອື້ອຍກັບຜັນປ່ຽນແນວຄວາມຄິດ ເອົາມາເຮັດໃຫ້ມັນກາຍເປັນສິນຄ້າແມ່ນບໍ່? ແລ້ວກໍສ້າງລາຍຮັບໃຫ້ກັບຄອບຄົວແບບກຸ້ມກິນກວ່າຜ້າເຊັດຕີນວ່າຊີ້ຊະ ແລ້ວກໍເບາະນັ່ງແມ່ນບໍ່? ແມ່ນລະ. ຮັກອາຊີບນີ້ແລ້ວເນາະ. ແມ່ນລະ. ຈະເຮັດຕໍ່ໄປເລື້ອຍໆຈົນກວ່າສຸດຄວາມສາມາດເນາະ. ແຕ່ວ່າໂຄງການອະນາຄົດຂ້າງໜ້ານີ້ຊິເຮັດເປັນໂຮງງານ ວົງກໍຫວັງວ່າຄືຊິມີໂຮງງານ ແລ້ວກໍມີໂລໂກ້ເອື້ອຍຕິດຢູ່ນີ້ເນາະ. ແລ້ວເຮັດຫຼັງຈາກໄດ້ທີ່ເປັນໝອນໜ່ວຍຈັ່ງຊີ້ແລ້ວ ຍັງນອນບໍ່ໄດ້ເທື່ອເນາະ. ແມ່ນ. ຕ້ອງໄດ້ໄປຫຍິບນີ້ເຂົ້າອີກແມ່ນບໍ່? ແມ່ນ. ໄປ ເຮົາໄປຫຍິບໃຫ້ມັນສຳເລັດໝອນໜ່ວຍໜຶ່ງກັນກ່ອນ. ໄປ ໄປເລີຍທ່ານຜູ້ຊົມ. ນ້ອງຢາກໃຫ້ແມ່ນ້ອງກັບມາຄືເກົ່າ. ຈາກເລື່ອງລາວຊີວິດຈິງ ນ້ອງກໍຕ້ອງໄດ້ຂາດໂຮງຮຽນໄປ ທາງໂຮງຮຽນກໍຕຳໜິ ຂາດໂຮງຮຽນດຸ. ການຕໍ່ສູ້ ຄວາມກະຕັນຍູ ສູ້ເພື່ອນ້ອງ. ສູ້ເພື່ອນ້ອງ. ລາຍການດີໆທີ່ພ້ອມສົ່ງເສີມເດັກນ້ອຍໝົດທຸກຄົນ. ພົບກັນໄດ້ໃນສະຖານີໂທລະພາບລາວຊ່ອງ 3 ທຸກເຊົ້າວັນເສົາ 8 ໂມງເຊົ້າຫາ 9 ໂມງ. ຜະລິດໂດຍພາບ ແລະ ສຽງມີໄຊໂປຣໂມຊັນ. ສົນໃຈຕິດຕໍ່ໂຄສະນາ 020 2247 1940. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ແດນສະຫວັນຊັ້ນດາວະດຶງຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ, ມົນອວຍພອນຈາກເທບທິດາ. ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມໍຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ເມື່ອໃກ້ຮອດມື້ເປີດຮຽນ. ຄ່າໃຊ້ຈ່າຍເຫຼົ່ານີ້ກໍນຳມາ ແລ້ວບັນຫານີ້ກໍມັກເກີດ. ແລ້ວຊິເອົາເງິນທາງໃດໃຊ້? ແຕ່ພວກເຮົາມີທາງແກ້. ເງິນກູ້ເພື່ອການສຶກສາ ໃຫ້ວົງເງິນສູງ, ດອກເບ້ຍຕ່ຳ, ເລືອກຈ່າຍໄດ້ຫຼາກຫຼາຍ. ຊີວິດງ່າຍຂຶ້ນຫຼາຍແມ່ນບໍ່? ເງິນກູ້ເພື່ອການສຶກສາ 020-2244-2006 ໃຫ້ວົງເງິນສູງສຸດ 20 ລ້ານກີບ, ດອກເບ້ຍຕ່ຳ 2.99%. ສະຖາບັນການເງິນຈຸລະພາກ ເອກພັດທະນາ 020-2244-2006 ຫຼື ຕິດຕໍ່ສາຂາໃກ້ບ້ານທ່ານ ແລະ ພະນັກງານສິນເຊື່ອຜູ້ໃຫ້ບໍລິການ. ເອົາລະ ເອື້ອຍນິນ ໝອນທີ່ເຫັນຢູ່ນີ້ນີ້ຍັງນອນບໍ່ໄດ້ເທື່ອແມ່ນບໍ່? ຍັງ. ເດ້ ທ່ານຜູ້ຊົມ ມັນຍັງມີຮູຢູ່ເນາະ. ເຮົາຕ້ອງເຮັດຈັ່ງໃດຕໍ່ໄປ? ຫຍິບ ຫຍິບປາກມັນ ບໍ່ໃຫ້ມັນປາກໄດ້. ບໍ່ແມ່ນເນາະ. ອໍ ຫຍິບດ້ວຍມືຊີ້ເລີຍແມ່ນບໍ່ເອື້ອຍ? ແວບ ແວບ ແວບ. ເອົ້າ ຄືໄວແທ້ເອື້ອຍ. ລຶ້ງແລ້ວແມ່ນບໍ່? ລຶ້ງແລ້ວເນາະ. ຫຍິບ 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 ດຽວ. ຖ້າຜູ້ບໍ່ຊຳນານນີ້ຊິຫຍິບບໍ່ງາມແມ່ນບໍ່ເອື້ອຍ? ຕ້ອງອາໄສຜູ້ທີ່ເຄີຍເຮັດແລ້ວກໍຊຳນານມາກ່ອນເນາະ ຈຶ່ງຫຍິບໄດ້ງາມ. ແລະ ດ້າຍນີ້ບໍ່ຂາດຕິ ເວລາເຮົາໄປນອນນີ້? ບໍ່ຂາດ. ບໍ່ຂາດງ່າຍໆເນາະ. ບໍ່ຂາດກະ ຫຍິບໃໝ່. ຫຍິບໃໝ່. ນັ້ນ ຫຍິບປາກຊື່ໆ. ຫຍິບເປັນຍາກຫຍັງເນາະ. ເດ້ ແວບ ແວບ. ໂທ້ ມື້ໜຶ່ງ 50 ໜ່ວຍ ເຈົ້າຕ້ອງໄດ້ຫຍິບ. ວົງລະຄິດພາບບໍ່ອອກເລີຍວ່າມັນຊິເມື່ອຍຂະໜາດໃດເນາະ. ເດີ ຫຍິບໄປຈົນສຸດເນາະ ຈົນສຸດທີ່ໝ່ອງເຮົາຈົ່ງໄວ້ເນາະ. ຫຼັງຈາກນັ້ນເຮັດຈັ່ງໃດ? ຄອດ ຄອດ ຢື້ອອກມາແຟັບ. ນີ້ຄືມີດຕັດ ແກັບ. ແລ້ວມັນແພັກຖົງຢາງຕິດອີກເດ້. ແມ່ນຫວາ? ແມ່ນ. ອ້າວ ເດ້ ທ່ານຜູ້ຊົມ ເປັນໝອນທີ່ນອນ ແຕ່ບັດນີ້ເອື້ອຍເພິ່ນຊິແພັກໄວ້ບໍ່ໃຫ້ມັນເປື້ອນແມ່ນບໍ່? ເອົາລະທ່ານຜູ້ຊົມ ສຳເລັດ ແຕ່ວ່າຍັງບໍ່ທັນແລ້ວເປັນທີ່ຮຽບຮ້ອຍເທື່ອ ແຕ່ກະນອນໄດ້ລະຕອນນີ້. ໂອ້ ນອນແລ້ວຮູ້ສຶກວ່ານຸ້ມເນາະ. ຂັ້ນຕອນຕໍ່ໄປເຮັດຈັ່ງໃດເອື້ອຍນິນ? ຫໍ່ຖົງຢາງ. ຫໍ່ຖົງຢາງ. ອ້າວ ເອົາໄປຫໍ່ ຫໍ່ນີ້ເພື່ອບໍ່ໃຫ້ ເປື້ອນ ບໍ່ໃຫ້ເປື້ອນເນາະ. ເວລາໄປວາງສິນຄ້າ ເຮົາກໍຢາກໃຫ້ມັນງາມໄດ້ດົນໆແມ່ນບໍ່? ເຮົາໃຊ້ພລາສຕິກໃສໆຈັ່ງຊີ້ແມ່ນບໍ່? ຕັດຈະແປັບໆ ແປັບໆ ຫໍ່ ຫໍ່ແວັບໆ ຫໍ່ແລ້ວເຮັດຈັ່ງໃດຕໍ່? ເອົາມີດຕິດ. ອໍ ມີແນວຕິດແມ່ນບໍ່? ແມ່ນແຫຼະ. ແຟບໆ ໂອ້ ເອົາຄວາມຮ້ອນເນາະ. ແມ່ນແຫຼະ. ຄວາມຮ້ອນຈາກເຕົາລີດເນາະ. ອໍ ຄັນຮ້ອນຫຼາຍເປື່ອຍແມ່ນບໍ່? ເປື່ອຍ. ຕ້ອງ ເຮັດສະເພາະ ແລ້ວກໍມັນຮັບຕັດເອງ. ເຮັດພໍໄຟອ່ອນໆ ນຸ້ມໆເນາະ. ແມ່ນແຫຼະ. ເດ້ ແລ້ວແມ່ນບໍ່ບັດນີ້? ຮຽບຮ້ອຍ ຜະລິດຕະພັນຫັດຖະກຳຈາກຝີມືເອື້ອຍນິນ. ຍັງບໍ່ທັນມີຊື່ ອັນ ໂຮງງານບໍ່ທັນມີຊື່ຮ້ານເທື່ອ ແຕ່ເພິ່ນບອກວ່າອີກບໍ່ດົນຊິຕັ້ງເປັນໂຮງງານ. ຕິດຕໍ່ມາໄດ້ຕາມເບີໂທລະສັບທີ່ຂຶ້ນເທິງໜ້າຈໍອີກຄັ້ງໜຶ່ງທ່ານຜູ້ຊົມ. ສຳລັບທ່ານໃດທີ່ສົນໃຈຢາກຈະໄດ້ໝອນງາມໆ ເປັນຕົວແທນຈັດຈຳໜ່າຍແມ່ນບໍ່ເອື້ອຍນິນ? ເອົາໄປສົ່ງໃຫ້ໄດ້ ເອົາໄປຈັດຈຳໜ່າຍໃຫ້ໄດ້. ມີສັ່ງມາເທົ່າໃດກໍສັ່ງໂລດ ຢາກໄດ້ເງິນເນາະ. ມີສີນີ້ກໍເລືອກໄດ້ເນາະ. ເລືອກໄດ້. ຢາກໄດ້ສີບົວ ສີຟ້າ ສີຫຍັງ ລາຍຫຍັງ ເລືອກໄດ້ໝົດແມ່ນບໍ່? ເນາະ ຕິດຕໍ່ກັນມາໄດ້. ໝອນກອດ. ຍັງມີໝອນກອດອີກແມ່ນບໍ່? ໝອນກອດ. ໝອນກອດຂ້າງກໍມີແມ່ນບໍ່? ແຕ່ວ່າມື້ນີ້ບໍ່ໄດ້ເຮັດເນາະ. ໂອກາດໜ້າໄດ້ເຮັດ ເພິ່ນວ່າຊັ້ນຊະ. ມາສັ່ງເດີທ່ານຜູ້ຊົມ ຢາກໃຫ້ມາເບິ່ງວ່າຜະລິດຕະພັນຝີມືຂອງຄົນລາວທີ່ເຮັດຈາກວັດສະດຸທີ່ຫຼາຍຄົນເບິ່ງຂ້າມວ່າມັນບໍ່ມີຄຸນຄ່າ ແຕ່ເອື້ອຍເພິ່ນເຮັດໃຫ້ມັນເກີດມີຄຸນຄ່າ ແລະ ລາຄາ ທີ່ສຳຄັນຍັງສ້າງເສດຖະກິດ ແລະ ລາຍຮັບໃຫ້ກັບຄອບຄົວເອື້ອຍເພິ່ນອີກດ້ວຍເນາະ. ອີກຢ່າງໜຶ່ງກໍຢ່າລືມວ່າມີຜູ້ໃຫຍ່ໃຈດີໃຫ້ການສະໜັບສະໜູນ EMI ກໍເຮັດໃຫ້ເຮົາມີທຶນມີຮອນງ່າຍຂຶ້ນເນາະ ເດີນແມ່ນແລ່ນສະດວກຂຶ້ນ. ເອົ້າ ໄດ້ໝອນລະ ບໍ່ຄິດຫຍັງຍາກທ່ານຜູ້ຊົມ ເອົາໄປຂາຍບັດນີ້ ໄປຂາຍເອື້ອຍທິນ ໄປ ໄປຂາຍ ໄປຂາຍ. ສູ້ເພື່ອນ້ອງ. ແດນສະຫວັນຊັ້ນດາວະດຶງຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ນຈາກແດນເທບລົງສູ່ແດນມະນຸດ. ຈຳປາກາຍເປັນຄຳ, ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ, ມົນອວຍພອນຈາກເທບທິດາ. ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມໍຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ເພາະຊີວິດທຸລະກິດມັນຕ້ອງໄວ ແລ້ວຊິມານັ່ງຊື່ໆກັນເຮັດຫຍັງ? ໄປເຮັດວຽກ! ຊື້ ຂາຍ ໝົດ. ບໍ່ມີທຶນໝູນວຽນເຮັດຈັ່ງໃດ? ກູ້. ກູ້ບໍ່ໄດ້ເຮັດຈັ່ງໃດ? ຊີວິດບໍ່ງ່າຍຂຶ້ນຫຼາຍແມ່ນບໍ່? ສະຖາບັນການເງິນຈຸລະພາກເອກພັດທະນາ EMI ຢືມງ່າຍໄດ້ໄວ ໂທເລີຍ ຫຼືຕິດຕໍ່ສາຂາໃກ້ບ້ານທ່ານ. ນ້ອງຢາກໃຫ້ແມ່ນ້ອງກັບມາຄືເກົ່າ. ຈາກເລື່ອງລາວຊີວິດຈິງ. ນ້ອງກໍຕ້ອງໄດ້ຂາດໂຮງຮຽນໄປ, ທາງໂຮງຮຽນກໍຕຳໜິ ຂາດໂຮງຮຽນດຸ. ການຕໍ່ສູ້. ຄວາມກະຕັນຍູ. ສູ້ເພື່ອນ້ອງ. ສູ້ເພື່ອນ້ອງ. ລາຍການດີໆທີ່ພ້ອມສົ່ງເສີມເດັກນ້ອຍໝົດທຸກຄົນ. ພົບກັນໄດ້ໃນສະຖານີໂທລະພາບລາວຊ່ອງ 3 ທຸກເຊົ້າວັນເສົາ 8 ໂມງເຊົ້າຫາ 9 ໂມງ. ຜະລິດໂດຍພາບ ແລະ ສຽງມີໄຊໂປຣໂມຊັນ. ສົນໃຈຕິດຕໍ່ໂຄສະນາ 020-2247-1940. ສະໜັບສະໜູນໂດຍສະຖາບັນການເງິນຈຸລະພາກເອກພັດທະນາ EMI. ກ້າວນ້ອຍໆສູ່ກ້າວທີ່ຍິ່ງໃຫຍ່. EMI ພ້ອມເບິ່ງແຍງທຸກບາດກ້າວຂອງທ່ານ. ຖອນເງິນເປັນສິ່ງທີ່ດີ ເພື່ອເປັນທຶນການສຶກສາຕໍ່ໆໄປ. ເຮົາຖອນເງິນມ້ຽນເພື່ອອະນາຄົດຂອງເຮົາ. ເພິ່ນສອນໃຫ້ເຮົາປະຢັດ, ເພິ່ນສອນໃຫ້ເຮົາຈ່າຍ. ເຮົາຖອນເງິນນີ້ດີ, ຖອນໄວ້ເພື່ອອະນາຄົດຕໍ່ໄປ. ດີໃຈຫຼາຍທີ່ໄດ້ມີເງິນໃນອະນາຄົດ, ຝາກເພື່ອອະນາຄົດຂ້າງໜ້າ. ເພິ່ນເປີດໂອກາດໃຫ້ເຮົາ ເພື່ອເຮັດໃຫ້ເຮົາບໍ່ໃຊ້ຟຸມເຟືອຍ, ປະຢັດຊ່ວຍຄອບຄົວ. ໄດ້ມີບັນຊີເງິນຝາກເປັນຂອງຕົວເອງ, ມີເງິນທ້ອນໄວ້ເພື່ອອະນາຄົດ, ໃຊ້ຍາມຈຳເປັນເຮົາກໍເອົາອອກມາໃຊ້. EMI ກໍສອນໃຫ້ເຮົາຮູ້ຈັກການວາງແຜນເພື່ອອະນາຄົດ. ຂອບໃຈທີ່ເຮັດໃຫ້ເຮົາມີໂອກາດຝາກເງິນ, ຮູ້ຈັກການຊ່ວຍເຫຼືອພໍ່ແມ່. ສູ້ເພື່ອນ້ອງ. ເອົາລະທ່ານຜູ້ຊົມ, ຕອນນີ້ວົງມານັ່ງ ຫຼືວ່າມາຂໍອະນຸຍາດນັ່ງຢູ່ໃກ້ໆກັບຜູ້ບ່າວນ້ອຍ. ສະບາຍດີກ່ອນນ້ອງຊາຍ. ສະບາຍດີ. ເຈົ້າ ຊື່ວ່າຈັ່ງໃດ? ຊື່ຈຸຍ. ຊື່? ຊື່ຈຸ້ຍ. ຊື່ຈຸ້ຍ ຊື່ແທ້ຊື່ວ່າຈັ່ງໃດ? ອະນຸສອນ. ຊື່ອະນຸສອນ ເອີ້ນອະນຸສອນເອົາເນາະ. ໂດຍ ອະນຸສອນປີນີ້ຈັກປີລະ? 18. 18 ປີ. ອໍ ຮຽນຈົບ ມ.7 ແລ້ວບໍ? ຈົບແລ້ວ. ຈົບແລ້ວ ກຳລັງຊິກະກຽມຕໍ່ຮຽນຕໍ່ແມ່ນບໍ່? ໂດຍ ອັນນີ້ກຳລັງເຮັດຫຍັງຢູ່ນີ້? ຕັດວົງມົນ. ວົງມົນນີ້ ວົງມົນນີ້ເອົາໄວ້ໃຊ້ເຮັດຫຍັງ? ໃສ່ໝອນກອດ. ໃສ່ໝອນກອດ ຫຼືວ່າໝອນຂ້າງແມ່ນບໍ່? ເຮົາເອົາໄປໃສ່ເທິງຫົວມັນຫັ້ນ ເພື່ອວ່າເອົາໄປຫຍິບແມ່ນບໍ່? ໂດຍ. ອໍ ກິດຈະກຳຍາມວ່າງນີ້ກໍຄື ທ່ານຜູ້ຊົມ ມືປືນຄົນນີ້ຈະມາຊ່ວຍແມ່ໃນຍາມເລີກໂຮງຮຽນແມ່ນບໍ່? ໂດຍ. ແລ້ວກໍບໍ່ໄດ້ໄປໂຮງຮຽນຄືຕອນນີ້ນີ້ແມ່ນບໍ່? ໂດຍ. ຕັດແນວນີ້ແລ້ວ ຜ້ານີ້ກໍແມ່ນເຮົາຕັດແມ່ນບໍ່? ໂດຍ. ໂອ້ ຜົນງານເຮົາລ້ວນໆແມ່ນບໍ່? ຕັດໂຕນີ້ແລ້ວຈຶ່ງໃຫ້ແມ່ເອົາໄປຫຍິບແມ່ນບໍ່? ນີ້ເນາະ ຜ້າເສດ ທ່ານຜູ້ຊົມ ຜ້າເສດ ແຕ່ວ່າເພິ່ນຈະຕ້ອງຍັງບໍ່ເສດແທ້ ມາຕັດເບິ່ງ ອ້າຍຂໍເບິ່ງແດ່ເດ້ ເປັນມົນໆຊີ້ ແລ້ວກໍຈຶ່ງໄປຫຍິບອີກວັນໜຶ່ງແມ່ນບໍ່? ອັນນີ້ແມ່ນຫຍັງນີ້ ແບບມັນ? ແບບ. ຄັນບໍ່ຊັ້ນບໍ່ມົນແມ່ນບໍ່? ໂດຍ. ເອົ້າ ຕັດຕໍ່ ຕັດຕໍ່. ເມື່ອຍບໍ່ເຮັດຈັ່ງຊີ້? ທຳມະດາ. ທຳມະດາ ລຶ້ງແລ້ວເນາະ ຊ່ວຍແມ່ມາດົນແລ້ວເນາະ. ເຫັນບໍ່ ທ່ານຜູ້ຊົມ ມືປືນຄົນນີ້ ທ່ານຜູ້ຊົມ ເພິ່ນບອກວ່າ ບໍ່ໄດ້ແມ່ນຫຍັງທີ່ຫຍຸ້ງຍາກເນາະ ແຕ່ລະມື້ບໍ່ໄດ້ເຮັດຫຍັງ ນັ່ງຕັດໆຫຼິ້ນໆ ຕັດໆຫຼິ້ນໆຊື່ໆກໍໄດ້ເງິນເລີຍ ບໍ່ແມ່ນເດ້ເນາະ ເປັນກິດຈະກຳຍາມວ່າງໃນການຊ່ວຍພໍ່ຊ່ວຍແມ່ແມ່ນບໍ່? ແລ້ວອະນາຄົດຂ້າງໜ້າຄິດວ່າຮຽນຈົບມາແລ້ວຢາກຈະເຮັດຫຍັງ? ຍັງບໍ່ໄດ້ຄິດປານໃດ. ຍັງບໍ່ທັນໄດ້ຄິດປານໃດເທື່ອແມ່ນບໍ່? ມີແຕ່ຕອນນີ້ຊ່ວຍແມ່ໄປເຮັດວຽກໄປ ແລ້ວກະຮຽນກ່ອນແມ່ນບໍ່? ຍັງບໍ່ທັນມີຄວາມຝັນວ່າຢາກເປັນອາຊີບຫຍັງເທື່ອແມ່ນບໍ່? ຄັນໃຫ້ໄປເປັນຕຳຫຼວດໄປບໍ່? ບໍ່. ບໍ່ໄປ ບໍ່ມັກຕຳຫຼວດ. ໄປເປັນທະຫານ? ບໍ່ເປັນອີກ. ສະແດງວ່າລຸ້ນກັນແລ້ວທ່ານຜູ້ຊົມວ່າລາວຊິເປັນອາຊີບຫຍັງກັນແທ້ເນາະ ແຕ່ວ່າທີ່ສຳຄັນຕອນນີ້ອາຊີບທີ່ລາວເຮັດຢູ່ ກະຄືຊ່ວຍພໍ່ຊ່ວຍແມ່ຂອງລາວ ແລະ ອີກທີ່ສຳຄັນກະໃນເລື່ອງຂອງການຮຽນໜັງສືນະ ເປັນອະນາຄົດຂອງຊາດເນາະ ຕ້ອງຮຽນໜັງສືສາກ່ອນແມ່ນບໍ່? ແລ້ວເຫັນແມ່ເຮັດເມື່ອຍຈັ່ງຊີ້ນີ້ ເຮົາຮູ້ສຶກວ່າການທີ່ເຮົາມາຊ່ວຍແມ່ນີ້ ຊ່ວຍແບ່ງເບົາພາລະແມ່ໄດ້ຫຼາຍບໍ່? ຫຼາຍເຕີບໜ້ອຍໜຶ່ງ. ຫຼາຍເຕີບໜ້ອຍໜຶ່ງເນາະ ໄຄກວ່າເຮົາຢູ່ລ້າໆນອນເບິ່ງໂທລະທັດເດ້ເນາະ. ເອົາລະ ເປັນຕົວຢ່າງທີ່ດີທ່ານຜູ້ຊົມ ຢາກໃຫ້ນ້ອງໆຜູ້ທີ່ວ່າພັກໂຮງຮຽນ ຫຼືວ່າບໍ່ໄດ້ໄປວຽກໂຮງຮຽນ ກະມາຊ່ວຍວຽກພໍ່ແມ່ຄືອະນຸສອນນີ້ເນາະ ມາຊ່ວຍວຽກພໍ່ແມ່ເນາະ ນອກຈາກຈະສ້າງລາຍຮັບໃຫ້ກັບພໍ່ແມ່ແລ້ວແມ່ນບໍ່ ຍັງເປັນການຝຶກອາຊີບແບບໃນຕົວໄປເລີຍແມ່ນບໍ່? ບໍ່ແນ່ມື້ໜ້າເຮົາອາດຊິຫຍິບໝອນເອງຂາຍໄດ້ເນາະ ຄັນຖ້າວ່າຮຽນຈົບມາ ອັນນີ້ບໍ່ແນ່ເນາະ. ຢ່າລືມທ່ານຜູ້ຊົມ ອີກອາຊີບໜຶ່ງທີ່ຢາກໃຫ້ຝາກກັນໄວ້ວ່າ ເປັນອາຊີບຫັດຖະກຳທີ່ຫຼາຍຄົນກໍບໍ່ຄ່ອຍໄດ້ໃສ່ໃຈປານໃດວ່າມັນຊິມີຄຸນຄ່າບໍ່ ເຮັດຍາກບໍ່ຍາກ ແຕ່ວ່າຄອບຄົວນີ້ໄດ້ຊ່ວຍກັນເຮັດ ບໍ່ວ່າຈະເປັນລູກຊາຍກໍຄືອະນຸສອນນີ້ເນາະ ພັກໂຮງຮຽນແມ່ນບໍ່? ນະ ກໍມາຊ່ວຍແມ່ເພິ່ນເຮັດວຽກ ຕັດຫຍິບແຊວຫຍັງຊ່ວຍກັນ ແມ່ກໍມີໜ້າທີ່ທັງຫຍິບ ທັງຍັດ ທັງແພັກໄປຂາຍ ຖືວ່າທາງຄອບຄົວນີ້ເຮັດເປັນເສດຖະກິດຄອບຄົວ ເປັນຕາສົ່ງເສີມທ່ານຜູ້ຊົມ. ຂໍຝາກໄວ້ໃຫ້ຜູ້ໃດທີ່ກຳລັງຄິດ ຫຼືວ່າເບິ່ງຫາອາຊີບກັນຢູ່ ເອົາອາຊີບນີ້ເປັນຕົວຢ່າງໄດ້ເນາະ ຂໍຝາກໄວ້ຕື່ມ. ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍຊາວນາອີ່ຫຼີທ່ານຜູ້ຊົມ. ບັນຍາກາດດີໆຢູ່ທີ່ບ້ານເອື້ອຍນິນ ເຫັນບໍ່ທ່ານຜູ້ຊົມ ວົງບອກແລ້ວ ຢ່າງທີ່ໄດ້ກ່າວໄວ້ໃນຕົ້ນລາຍການ ຂຸມຊັບ ຫຼືວ່າແຫຼ່ງທຳມາຫາກິນຈາກກະຕູບນ້ອຍໆ ທີ່ຫຼາຍໆຄົນອາດຈະເບິ່ງວ່າເປັນກະຕູບອີ່ຮ້າງ ສາມາດສ້າງລາຍຮັບໃຫ້ກັບຄອບຄົວ ມີບັນຍາກາດ ມີເຮືອນ ມີລົດ ມີອີ່ຫຍັງຕ່າງໆ ທີ່ສຳຄັນທ່ານຜູ້ຊົມ ເປັນອີກໜຶ່ງຝີມື ໜຶ່ງອາຊີບ ໜຶ່ງຄວາມຄິດຂອງຄົນລາວເຮົານີ້ເອງ ທີ່ເອົາສິ່ງວັດສະດຸທີ່ເຫຼືອໃຊ້ທີ່ບໍ່ມີຄຸນຄ່າ ກັບກາຍໃຫ້ເກີດມາເປັນສິ່ງທີ່ມີຄຸນຄ່ານັ້ນເອງເນາະ. ຝາກກັນໄວ້ຕື່ມທ່ານຜູ້ຊົມ ວຽກອາຊີບທີ່ຄົນເຮົາສາມາດເລືອກຄິດເລືອກຫາກັນໄດ້ ເປັນຢ່າງທີ່ທ່ານກໍສາມາດເຮັດກັນໄດ້ ບໍ່ຍາກຢ່າງທີ່ເຮົາຈະຕ້ອງໄປຈິນຕະນາການໃຫ້ມັນຫຍຸ້ງຍາກອີ່ຫຍັງຫຼອກ. ພຽງແຕ່ເຮົາເລີ່ມຕົ້ນທີ່ຄວາມຄິດ ລົງມືເຮັດ ລົງມືສ້າງ ກໍສາມາດສ້າງລາຍຮັບກັນໄດ້ແລ້ວ ຂໍພຽງມີຄວາມອົດທົນພະຍາຍາມ. ອາທິດໜ້າທ່ານຜູ້ຊົມ ວົງຢາກໃຫ້ທຸກທ່ານຕິດຕາມກັບໂຄງການຂອງພວກເຮົາ ຈະພາໄປຮູ້ຈັກກັບການເປີດໂຮງຮຽນໃໝ່. ເຮົາຈະໄປພາທ່ານຄົ້ນຫານ້ອງໆ ພາທ່ານໄປຮູ້ຈັກ ຫຼືວ່າໄປຄົ້ນຫານ້ອງໆ ໃນວິທີການປະຢັດເງິນ ອົດອອມ ປະຢັດອອມ ປະຢັດອົດເງິນ ຈັ່ງໃດ? ເວົ້າງ່າຍໆວ່າການປະຢັດທ້ອນໂຮມ ຫຼືວ່າອົດອອມຂອງນ້ອງໆນັກຮຽນນັ້ນເອງ. ສ່ວນວ່າອາທິດໜ້າຈະເປັນຈັ່ງໃດນັ້ນ ຢ່າລືມຕິດຕາມໃນລາຍການສູ້ເພື່ອນ້ອງເນາະ ເລີ່ມຕັ້ງແຕ່ເວລາ 8 ໂມງເຊົ້າເປັນຕົ້ນໄປທຸກໆວັນເສົາ. ສຳລັບອາທິດນີ້ລາກັນໄປກ່ອນ ພ້ອມດ້ວຍບັນຍາກາດເຢັນສະບາຍ ເຢັນສະບາຍຊາວນາ. ໄປກ່ອນລາ ເຢັນຫຼາຍຕອນນີ້.